ບາຍດີພີ່ນ້ອງ, ນີ້ຄືສະຖານທີ່ເຮັດວຽກເຮັດງານແຕ່ລະມື້ແຕ່ລະເວັນ ກໍຊິຢູ່ປະມານນີ້. ຕອນນີ້ກຳລັງເລີ່ມລົງຜ້າ ປູຜ້າ 60 ມຽວກັບຜ້າ 100 ມຽວ ຮອງເພື່ອກັກເກັບນ້ຳ ຈາກການທີ່ວ່າເຊາະລ້າງກັ່ນຕອງສານເຄມີຈະຕົກມາ ຫຼືວ່າມາຂັງຢູ່ໃນໜອງນີ້. ຜ້າຢາງນີ້ແມ່ນ 60 ມຽວກັບຜ້າຢາງ 100 ມຽວພີ່ນ້ອງ. ແຕ່ລະບ່ອນແຕ່ລະທີ່ມັນກໍຕ້ອງມີໜອງແບບນີ້ ໜອງໃຫຍ່ແບບນີ້ ເພື່ອຈະເກັບ ຫຼື ກັ່ນຕອງບໍ່ໃຫ້ສານເຄມີມັນຕົກລົງພື້ນນັ້ນນະພີ່ນ້ອງ. ຕອນນັ້ນເຮົາກໍກຳລັງເຮັດຍັງບໍ່ທັນແລ້ວ, ໃນຂ້າງໃນກໍຕ້ອງໄດ້ເຮັດໜອງນີ້ໃຫ້ແລ້ວສາກ່ອນ. ເມື່ອໜອງແລ້ວ ອີ່ຫຍັງຖົມຮຽບຮ້ອຍ ດິນທຸກຢ່າງແລ້ວ ຈັ່ງຈະຄ່ອຍເຮັດແຕ່ລະຢ່າງ ແລ້ວກໍປູຊີເມັນອ້ອມຂ້າງ ແລ້ວກໍປູຫຍ້າອ້ອມຂ້າງ ໝົດທຸກຢ່າງກໍຈະບໍ່ເປັນແນວນີ້. ຖ້າສົມມຸດວ່າແລ້ວສຳເລັດເສັດສິ້ນ ກໍຈະປູຄອນກຣີດອ້ອມຂ້າງໝົດ.